ເຮລໂລ ສະບາຍດີທຸກຄົນ. ມື້ນີ້ເຮົາກໍຊິພາທຸກຄົນເຮົາໂຄ ເຮົາໄປອັນແກງໜໍ່ໄມ້ ວ່າຊິ ມື້ນີ້ຊິແກງໜໍ່ໄມ້ໃສ່ອຶ່ງ. ພໍດີວ່າໄດ້ອຶ່ງເຂົາອີ່ແມ່ຝາກມາແຕ່ບ້ານຫັ້ນນະ. ໄປເບິ່ງນຳກັນເລີຍນະທຸກຄົນ ວ່າການແກງໜໍ່ໄມ້ໃສ່ອຶ່ງຂອງເຮົາມັນຊິລອດບໍ່ມື້ນີ້. ກ່ອນອື່ນໝົດເຮົາກໍເອົາໜໍ່ໄມ້ມາຕົ້ມມານະທຸກຄົນ. ເບິ່ງຂັ້ນຕອນທຳອິດເດ້ນີ້. ແຕ່ອັນນີ້ເຮົາກໍໄດ້ອຶ່ງແຫ້ງມາ ອຶ່ງແຫ້ງເຂົາອີ່ແມ່ຝາກມາແຕ່ບ້ານ ຕີນສີສັບລາບຢູ່. ແລ້ວເຮົາກໍໄດ້ໃສ່ເຫັດບົດນຳວ່າຊັ້ນ ເອົາເຫັດບົດມາຕື່ມ ບາງທີມັນຊິແຊບ. ມີເຫັດບົດ ແລ້ວກໍມີຜັກເນົ່າ ຜັກເນົ່າ ຫຼືວ່າຜັກຄະນະ ບ້ານເຮົາເຂົາເອີ້ນວ່າຜັກເນົ່າ ຜັກເນົ່າ ຫຼືຜັກເນົາ ເຂົາເອີ້ນຜັກເນົ່າ. ເອົາຜັກເນົ່າມາແກງໃສ່ນຳ ມີນ້ຳຢານາງ ຄັນແລ້ວລຽບຮ້ອຍ ຄັນໃນຕະຫຼາດ. ແລະຂາດມີໄດ້ເລີຍນະທຸກຄົນ ກໍຄືເຂົ້າບື. ຕອນນີ້ເຮົາກຳລັງໝາກເຂົ້າບືນະ. ເຄື່ອງແກງຂອງເຮົາກໍໄດ້ເຕັມແລ້ວແຫຼະ. ດຽວຈັກໜ້ອຍໄປແກງກັນເລີຍ. ຂາດມີໄດ້ເລີຍກໍຄືນ້ຳປາແດກ. ບັດນີ້ເຮົາກໍໄດ້ກຽມຕຳເຂົ້າບືໃສ່ນະທຸກຄົນ. ຫຼັງຈາກເຮົາໄດ້ຕຳເຂົ້າບືພໍປະມານນີ້ນະທຸກຄົນ ເຮົາກໍໄດ້ເອົາໄປໃສ່ໝໍ້ໄດ້ບັດນີ້. ພັກໄວ້ກ່ອນບັດນີ້ ແລ້ວຈັ່ງມາໃສ່ອັນ ບັດນີ້ເຫັດບົດກໍຕາມລົງໄປຕິດໆເລີຍນະ. ນີ້ ແຊບໆ. ຜັກເນົ່າແລ້ວຈັ່ງໃສ່ຕາມຫຼັງ ດຽວມັນຊິເປື່ອຍໄວກວ່າເຫັດບົດ. ຜັກຄະແລ້ວຈຶ່ງໃສ່ຕາມຫຼັງ. ແຊບໆ ພີ່ນ້ອງ ແຊບໆ. ປິດຝາໄວ້. ຫຼັງຈາກນັ້ນ ສຸດທ້າຍແທ້ສຸດ ເຮົາກໍໄດ້ເອົາໃສ່ຜັກເນົ່ານະທຸກຄົນ. ຫອມຫວຍໆ ຕອນສຸດທ້າຍເລີຍເດ້ນີ້. ກິ່ນ ນ້ຳລາຍຊິໄຫຼ ເປັນຕາແຊບແຮງ. ຍັງມີສຸດທ້າຍ ແລ້ວກໍທ້າຍສຸດອີກນະທຸກຄົນ. ນີ້ຂາດບໍ່ໄດ້ເລີຍ ຜັກຂະແຍງນາ ຜັກຂະແຍງນານະທຸກຄົນ. ທັງຜັກຂະແຍງນາ ທັງຜັກເນົ່າ. ຫອມເປັນຫອມເລີຍບັດນີ້. ແລ້ວໜ້າຕາຂອງແກງໜໍ່ໄມ້ເຮົາກໍຊິປະມານນີ້ນະທຸກຄົນ. ອຶ່ງເນັ້ນໆ ຜັກເນົ່າເນັ້ນໆ ວ່າຊັ້ນ. ຄລິບນີ້ກໍມີແຕ່ພຽງແຕ່ສ່ຳນີ້ນະທຸກຄົນ. ຂໍຕົວໄປກິນເຂົ້າກ່ອນ ໄວ້ເຈີກັນຄລິບໜ້າເດີ ບາຍບາຍ.